ສະຫະພັນກຳມະບານເມືອງຫາດຊາຍຟອງ ຫວນຄືນມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ພ້ອມທັງຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ. ວັນທີ 30 ມັງກອນ 2026, ຫ້ອງການສະຫະພັນກຳມະບານເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດປາຖະກະຖາເລົ່າຄືນມູນເຊື້ອຂອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຄືວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ຕິດພັນກັບການສະຫຼຸບວຽກງານປະຈຳປີ 2025 ຂອງສະຫະພັນກຳມະບານເມືອງຫາດຊາຍຟອງ, ໂດຍມີທ່ານ ບົວໄສ ລຸນນະວົງສາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງຫາດຊາຍຟອງ, ມີບັນດາຫົວໜ້າຫ້ອງການ ແລະ ຫົວໜ້າໜ່ວຍຮາກຖານກຳມະບານພາຍໃນເມືອງເຂົ້າຮ່ວມ. ທ່ານ ແສງສຸລິຍາ ຫຼວງສີ ປະທານສະຫະພັນກຳມະບານເມືອງຫາດຊາຍຟອງ ໄດ້ຜ່ານບົດສະຫຼຸບລາຍງານ ແລະ ຍົກໃຫ້ເຫັນສະພາບລວມ ແລະ ການເຄື່ອນໄຫວວຽກງານຂອງສະຫະພັນກຳມະບານເມືອງຫາດຊາຍຟອງ ໃນແຕ່ລະດ້ານ ໄລຍະ 1 ປີຜ່ານມາ, ເຊິ່ງໄດ້ເຮັດໜ້າທີ່ໂຄສະນາແນວທາງນະໂຍບາຍຂອງພັກລັດ ເພື່ອສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກຂອງສະຫະພັນກຳມະບານ, ພະນັກງານກຳມະກອນ ແລະ ຊາວຜູ້ອອກແຮງງານທົ່ວໄປ ໄດ້ຮັບຮູ້ເຂົ້າໃຈຕໍ່ລະບຽບ ແລະ ກົດໝາຍ, ແນໃສ່ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນຊາວຜູ້ອອກແຮງງານໃນທົ່ວເມືອງຫາດຊາຍຟອງ ໃຫ້ໄດ້ຮັບການປົກປ້ອງໂດຍສອດຄ່ອງກັບສິດ, ໜ້າທີ່, ພາລະບົດບາດຂອງສະຫະພັນກຳມະບານລາວ. ດັ່ງນັ້ນ, ສະຫະພັນກຳມະບານເມືອງຫາດຊາຍຟອງ ຈຶ່ງໄດ້ເຄື່ອນໄຫວວຽກງານປົກປ້ອງສິດດ້ວຍການລົງເຄື່ອນໄຫວຕິດຕາມ ແລະ ປະເມີນຜົນທ້າຍໂຄງການທີ່ໄດ້ຮັບການສະໜັບສະໜູນ ເພື່ອປັບປຸງຊີວິດການເປັນຢູ່ຂອງຊຸມຊົນທີ່ຍັງດ້ອຍໂອກາດ, ຄຽງຄູ່ກັບການຊຸກຍູ້ ແລະ ສົ່ງເສີມໃຫ້ກຸ່ມແຮງງານນອກລະບົບ ໄດ້ສະໝັກໃຈເຂົ້າເປັນສະມາຊິກກອງທຶນປະກັນສັງຄົມ ເພື່ອເປັນຫຼັກຄ້ຳປະກັນທາງສັງຄົມໃຫ້ແກ່ຕົນ ແລະ ຄອບຄົວ. ນອກນັ້ນຍັງໄດ້ຊຸກຍູ້ນຳພາກຸ່ມແຮງງານນອກລະບົບ ໄດ້ແລກປ່ຽນບົດຮຽນທາງດ້ານກະສິກຳຕົວແບບ ແລະ ໄດ້ຮັບການຝຶກອົບຮົມໃນວຽກງານຕ່າງໆ ຈຳນວນສີ່ຄັ້ງ ພາຍໃຕ້ໂຄງການສົ່ງເສີມສິດທິແຮງງານໃນຂະແໜງກະສິກຳອາຫານຂອງລາວ. ພ້ອມດຽວກັນນັ້ນ, ທ່ານ ບົວໄສ ລຸນນະວົງສາ ຍັງໄດ້ໃຫ້ການເຜີຍແຜ່ເຖິງການກຳເນີດປະຫວັດມູນເຊື້ອ ແລະ ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ ຄື ວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ເຊິ່ງຕອນນັ້ນເປັນໄລຍະທີ່ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າບໍ່ໄດ້ຮັບຄວາມເປັນທຳ, ຂາດສິດເສລີພາບທາງດ້ານການເມືອງ ແລະ ກົດໝາຍ, ບໍ່ໄດ້ຮັບການດູແລທາງດ້ານສະຫວັດດີການສັງຄົມ, ຍັງບໍ່ໄດ້ຮັບການສຶກສາຮ່ຳຮຽນ ແລະ ອື່ນໆ. ໂທດກຳອັນປ່າເຖື່ອນຂອງລັດທິລາເມືອງຂຶ້ນ ທີ່ໄດ້ກະທຳຕໍ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ, ມັນໄດ້ສ້າງຄວາມເຈັບແສບ ແລະ ຄຽດແຄ້ນທີ່ສຸດສຳລັບຄົນລາວ. ຈາກນັ້ນເປັນຕົ້ນມາ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈຶ່ງເຮັດໃຫ້ກຳມະບານມີການເຕີບໃຫຍ່ຂະຫຍາຍຕົວມາຮອດວັນທີ 1 ກຸມພາ 1956 ຈຶ່ງໄດ້ຮັບການສ້າງຕັ້ງຫ້ອງການສະຫະພັນກຳມະບານຂຶ້ນຢ່າງເປັນທາງການ ແລະ ມີຈຸດປະສົງເພື່ອສືບຕໍ່ໂຄສະນາ, ປຸກລະດົມຂົນຂວາຍເຕົ້າໂຮມກຳມະກອນຊາວຜູ້ອອກແຮງງານລາວບັນດາເຜົ່າ ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນຢ່າງຈະແຈ້ງ, ເສີມຂະຫຍາຍປະຊາທິປະໄຕເປັນພົນລະເມືອງດີຂອງຊາດ, ສົ່ງເສີມການມີວຽກເຮັດງານທຳ ແລະ ໄດ້ກາຍເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳ ໃຫ້ແກ່ກຳມະກອນຊາວຜູ້ອອກແຮງງານລາວບັນດາເຜົ່າໃນທົ່ວປະເທດ.